ຂ້ອຍວ່າມັນຕື້ນຫັ້ນນະ ເພາະວ່າມັນຊິຕາຍຢູ່ແລ້ວ ໂຕມັນຊິຕາຍຢູ່ແລ້ວຫັ້ນນະ. ຈື່ບໍ່ ຂ້ອຍເອົາມາປະໄວ້ນີ້ບັກຫຼາຍໆມື້ ແບບໂຕນັ້ນແຫຼະ ໂຕເກົ່ານະ. ອັນ ສັ່ງຂີ້ຫີນກ້ອນມາຕື່ມ ສັ່ງມາຊຸດກ່ອນນີ້ພັດເຮັດຫັ້ນເຮັດນີ້ກັນລະເບິດ ບໍ່ພໍ ກໍເລີຍໄດ້ສັ່ງມາຕື່ມ. ຈັກຊິເຮັດຫຍັງບໍ່ຮູ້. ເອົາມາຈົນກວ່າຈະເບິ່ງງາມໃນຕາ. ເປັນດິນເສດຂະຫຍາຍ ໃຫ້ຫຍ້າຂຶ້ນ. ດິນບໍ່ພໍ ກໍຊົນຮ້ອນຂຶ້ນມາອີກ. ມັນບໍ່ໜັກ ມັນໝຸ່ນຂຶ້ນມາໄດ້. ໂຕນີ້ນີ້ຫາກະປູກສອງສາມມື້ແລ້ວເນາະ. ຊື່ນບາງ ຖືກຝົນສອງສາມມື້ເນາະ. ຕົ້ນອາໂວຄາໂດ. ຊິລອດຫຼືບໍ່ລອດບໍ່ຮູ້ເດີ. ຕ້ອງລອດ. ດິນດີ ດິນງາມ ຕ້ອງລອດ. ເດ້ ກົກນີ້ຈະຂຽວຂຶ້ນລະ. ໂອເຄເນາະ ມັນບໍ່ຍາກບໍ່ຊະ? ຮະ? ມັນບໍ່ຍາກຫວາ? ຕັດກົ້ນອອກ ເອົາອອກເບິດໃຫ້ມັນຕາຍນະ. ຄິດວ່າ ແຕ່ວ່າມູບຫຼາຍເທື່ອແລ້ວ ເກືອບຫາກັນຍ້າຍມານີ້ໜຶ່ງເນາະ. ແບບມັນເປັນຢາ. ມີຫຍັງຮາກບໍ່? ລະຍຸງລະຍາງນີ້ ບໍ່ ອັນໝາກພ້າວກັບ ມາ ຊິຈັບໃຫ້. ຈັບຫຍັງ? ຊິໃຫ້ຂ້ອຍປູກ? ເອີ ເຈົ້າເທອັນຂີ້ດິນ. ມັນບໍ່ສູງເປັນເຢັງບໍ່ແລ້ວ ເອີ ເຮົາກໍຄ່ອຍໆຖົມໄປຫັ້ນນະ ແລ້ວຄັນແມ່ນອັນນີ້ເຮົາກໍເອົາຂຶ້ນມາອີກຊັ້ນໜຶ່ງ. ເພາະວ່າ ບໍ່ຮູ້ວ່າມັນຊິໃຫຍ່ສ່ຳໃດນະ. ບໍ່ ແບບແຜນຂອງເຮົາກໍຄືແບບເຮົາເອົາມາປົກຂີ້ເຫຍື້ອໄວ້ ແບບວ່າຖ້າແມ່ນມັນເປັນໝາກກໍໂອເຄໄດ້ກິນ ບໍ່ເປັນໝາກກໍຄືແບບມັນກົບເກື່ອນຂີ້ເຫຍື້ອ ເສື່ອງແກ້ວແຕກອີ່ຫຍັງຊື່ໆນະ. ເອີ ໂອ້ ຄັນຊິເວົ້ານີ້ ທາງລຸ່ມນີ້ເຮົາເອົາດອກໄມ້ມາປູກອ້ອມຄັກເນາະ. ເອີ ໂອເຄ ໄດ້ແຜນຕື່ມລະ. ອ່ະ ຖ້າເບິ່ງ ຖ້າເບິ່ງວ່າຊິອອກມາເປັນໝູ່ຫຼືຈ່າ. ສົງໄສອາໂວຄາໂດໜ່ວຍໃຫຍ່ໄດ໋ນີ້ ແບໃບໃຫຍ່ໆນີ້. ໄປນຳ ຢາກໄປເບິ່ງວ່າມີອາຫານແລງຫຍັງແດ່ ແລ່ນນຳກົ້ນສາມີກ່ອນເພິ່ນໄປຊື້ກາເຟ. ເຮົາກໍຢາກໄປເບິ່ງວ່າມີອາຫານແລງຫຍັງແດ່ ເພາະວ່າຢູ່ຂ້າງຮ້ານກາເຟຫັ້ນນະ ມີອັນກັບເຂົ້າ. ບໍ່ຮູ້ຈັກສະຖານະການເລີຍເນາະ. ຊຸບຜັກ. ປາບໍ? ໂດຍ ແກງດຸກປາ. ໂດຍ ເອົານ້ຳຊ່ວງໄຂ່ມາຕື່ມ. ຢ້ານບໍ່? ຮະ? ແມ່ຄ້າຄົນງາມຢ້ານກ້ອງບໍ່? ຕື່ນເບີດ. ຝົນຕົກຫາກະເຊົາ ກໍເລີຍຂຽວແລ່ນ. ບໍ່ໄດ້ມາຮ້ານເພິ່ນດົນ ດົນລະ. ຮ້ານຂາຍຕົ້ນໄມ້ ຕົ້ນໄມ້ນຳເຂົ້າໄດ໋ ມາຈາກປະເທດໄທ ມີຫຼາຍໆແບບ ງາມຂະໜາດ. ອັນນີ້ຕົ້ນຫຍັງນໍ? ອັນນີ້ ຢາກໄດ້ເອົານີ້ໄປປູກບໍ່ ຈັກສອງສາມຕົ້ນ ງາມດີ. ບໍ່ຮູ້ຈັກຊື່. ສະບາຍດີ ເຈົ້າຂອງຮ້ານບໍ່ນີ້? ຫື? ຄົນງາມໆນີ້ເຈົ້າຂອງຮ້ານບໍ່ນີ້? ຫວາ ຄົນງາມໆນີ້ເຈົ້າຂອງຮ້ານບໍ່ນີ້? ແມ່ນ. ອັນໃສຕົ້ນຂີ້ຫູດເຈົ້ານະ? ເອີ ໂອ້ຍ ຂອງເຂົາຫຼາຍໆເນາະ ບໍ່ໄດ້ມາຫຼິ້ນນຳເລີຍ. ງາມໝົດແລ້ວ ຍັງແຕ່ອັນບໍ່ງາມ. ແມ່ນບໍ່? ກ້ວຍໄມ້ອັນນີ້ງາມ. ໄປຈັດສວນໃຫ້ເຂົາເບິດແລ້ວເນາະ. ໂອ້ຍ ຮັກສາຍາກຂ້ອຍນະ ຮັກສາບໍ່ເປັນກ້ວຍໄມ້ນີ້. ຍັງບໍ່ເກັ່ງຂະໜາດນັ້ນ ຍັງບໍ່ເກັ່ງຂະໜາດອັນ ປູກຕົ້ນກ້ວຍໄມ້. ຕົ້ນອັນນັ້ນຫາຕັດແລ້ວບໍ່? ຕົ້ນອັນເຈົ້າຊື້ໄປ ຕັດຕະຫຼອດ. ຕັດແລ້ວງາມ. ໂອ້ ນີ້ໄດ້ສີເຫຼືອງ ດອກເຂັມສີເຫຼືອງນີ້ເນາະ. ຮະ? ໝາກນາວ ຕົ້ນໝາກນາວ ແລ້ວແຕ່ເຈົ້າແຫຼະ. ຮະ? ໂອ້ຍ ປູກຜູ້ດຽວກໍແລ້ວ ຂ້ອຍບໍ່ໄດ້ກິນຂະໜາດນັ້ນ. ເອົາຕົ້ນດຽວກໍໄດ້ ເອົາໄປກ້າ ເອົາຕື່ມກໍໄດ້ ເອົາງ່າມັນໄປ. ອັນນີ້ມັນສົ້ມຈີດ ເອົາມາ ເອົາມາແຕ່ຫວຽດນະແພງ ຕົ້ນລະເປັນແສນ. ອັນນີ້ແຫຼະ ຕົ້ນໜຶ່ງ 65 ພັນ 60 ພັນ ແຕ່ຊິລົງກະຖາງ. ໝາກຫຍັງເກາະ? ສົ້ມຈີດ. ສົ້ມຈີດເປັນຈັ່ງໃດ? ເປັນໜ່ວຍນັ້ນເດ້ ຍາມກຸດຈີນລະເປັນສີເຫຼືອງໆຫັ້ນເດ້. ໂອ້ ໂອ້ ຄືຢູ່ເຮືອນເອື້ອຍດົມຫັ້ນເນາະ. ຄືຢູ່ເຮືອນເປັນຕົ້ນເວ້. ງາມ ມັນຊິເປັນລົງກະຖາງບໍ່ໄດ້. ງາມ ໄປຊື້ມາແຕ່ຫວຽດລະແພງ ແພງ. ຫາກມັນ ຕົ້ນນີ້ບໍ່ແພງ ແຕ່ແພງນຳປຸ໋ຍ ໃສ່ປຸ໋ຍ ປຸ໋ຍດຽວແຕ່ໃສ່ຢູ່ຫັ້ນແຫຼະ. ເຮັດແກງໜໍ່ໄມ້. ແກງເລີຍ ແກງເລີຍ ຕາມສະບາຍ. ຮະ? ເອົາສີເຫຼືອງຕົ້ນໜຶ່ງ. ເອົາຕົ້ນເຕ້ຍເດີ ຕົ້ນໃຫຍ່ເອົາເມືອບໍ່ໄດ້. ເອົາຕົ້ນນ້ອຍແຫຼະ ຕົ້ນໃຫຍ່ເອົາເມືອຍາກ ເອົາເມືອບໍ່ໄດ້. ອັນຕົ້ນຂີ້ຫູດເຈົ້າເອົາຈັກຕົ້ນ? ຮະ? ເອົາສອງຊະ ເອົາຕົ້ນນ້ອຍຕົ້ນໜຶ່ງ. ເຈົ້າເອົາຕົ້ນໃຫຍ່ບໍ່? ຕົ້ນໃຫຍ່ບໍ່ອັນນະ? ບໍ່ ອັນນັ້ນກໍໄດ້ ມີແຕ່ເອົາຕົ້ນນ້ອຍໃຫ້ຂ້ອຍຕົ້ນໜຶ່ງ. ເຈົ້າເອົາຕົ້ນໃຫຍ່ຕົ້ນໜຶ່ງໄປປູກຢູ່ຫັ້ນ ແລະຕົ້ນນ້ອຍຂ້ອຍຊິປູກຢູ່ເຮືອນ. ໄດ້ຫຍັງແດ່? ໝາກນາວ ໝາກນາວແບບບໍ່ມີເມັດໜຶ່ງ ແບບເຫຼືອງໜຶ່ງ ແລ້ວກໍຕົ້ນຂີ້ຫູດສອງ. ປ້າຍ່າງກາຍຊື່ໆກໍຫອມໆ. ແມ່ນຫຍັງ? ໄດ້ ໃສ່ຖົງ ແລ້ວກະມັດໃຫ້ມັນ ຄັນມີຖົງໃຫຍ່ໃສ່ຖົງດຽວເລີຍກໍໄດ້ ແລ້ວກະມັດຍອດມັນ ເພາະບໍ່ໃຫ້ມັນເຕັ້ນ ມັນຕິງ. ຍາມໜາວນີ້ງາມຂະໜາດເລີຍ. ໄດ້ ບໍ່ເປັນຫຍັງ. ອັນຖັງອັນນັ້ນເຈົ້າຂາຍເທົ່າໃດ? ຖັງມັງກອນຫັ້ນນະ. ເປັນອ່າງນະ. ໂອ້ຍ ຊື້ໃໝ່ຊະ. ຖັງເທົ່າໃດ ຖັງມັງກອນນະ? 100,000 ອັນລະແສນ. ໂອ້ ມີເຊືອກຢູ່ບໍ່ລະ? ມັດໃສ່ກັນແດ່ ມັນຈັ່ງບໍ່ຕີງ ເວລາອັນລົດລົມຈັ່ງບໍ່ພັດ. ເປັນເທົ່າໃດຫັ້ນນະ? ຮະ? 270,000 70 ຫຼື 7000? 70. ອັນນັ້ນເອົານຳຕົ້ນກໍ 60,000 ເຂົາມີອັນໝາກນາວເລມອນ ເອົານຳ 90. ປົກກະຕິກໍເປັນແສນພຸ້ນແຫຼະ. ກາງຄືນລະມັນຊິຫອມ? ບໍ່ ບໍ່ແມ່ນ ບໍ່ແມ່ນ. ຕົ້ນກາງຄືນຫອມຫັ້ນ ຢູ່ເຮືອນເຮົາຫັ້ນ ດອກມະລິນະ. ດອກຫອມເດິກ. ດອກຫອມເດິກ. ທຳມາເລີຍຫອມ ປູແປງຊິເປັນຊອງເລີຍເດ້. ສີຍາວໆເດ້. ອັນນັ້ນເຈົ້າຂາຍຕົ້ນເທົ່າໃດ? ດອກຕົ້ນສົນບໍ່ເຂົາເອີ້ນ? ສົນພາຍຫັ້ນບໍ? ຕົວນັ້ນຫາ 200,000 ປາຍ. ຕົວນັ້ນຫາ 150,000 ຕົວນັ້ນຫາ. ຊຸມນີ້ລະ 35. ຕົ້ນຊົມພູ ດອກຊົມພູ ບໍ່ເຫັນໃບມັນ ບໍ່ເຫັນດອກມັນລະບໍ່ເຫັນ.